ຈຳເປັນຕ້ອງໄດ້ປ່ອຍໄປ ສຸດຝັນ ເຮົາບໍ່ອາດທີ່ຈະໄປດ້ວຍກັນ ຕ້ອງມີຈັກວັນ ເຈົ້າຈະໄປເຖິງຈຸດນັ້ນເອງ. ຂ້ອຍຂໍພຽງຢືນເບິ່ງເຈົ້າຢູ່ທີ່ໄກ ຫຼັບຕາ ເພາະວ່າມັນເປັນສິ່ງສຸດທ້າຍທີ່ຂ້ອຍຈະເຮັດໄດ້ ເພື່ອຄວາມສຸກ ແລະ ທຸກຢ່າງ ເພື່ອທາງທີ່ເຈົ້າຈະກ້າວໄປ ແຕ່ຖ້າຍັງມີຂ້ອຍຢູ່ ເຈົ້າອາດຈະໄປບໍ່ເຖິງຄວາມຝັນທີ່ສວຍງາມ ຕາມຄວາມຫວັງທີ່ວິງບໍ່ເຄີຍ ຖ້າຄວາມຮັກຕ້ອງເສຍສະຫຼະ ຄົງບໍ່ຢາກຈະພຽງຂ້ອຍໜີໄປ ແຕ່ເພື່ອແລກກັບຄວາມສຸກທີ່ເຈົ້າຈະໄດ້ຮັບ ຂ້ອຍຍອມ. ສຸດທ້າຍ ປາຍທາງທີ່ເຫຼືອ ແລະ ຕໍ່ຈາກນີ້ ຂໍໃຫ້ໂຊກດີກັບຊີວິດທີ່ຍັງອີກກວ້າງໄກ ໃຫ້ຮັກສອງເຮົາຈົບລົງທີ່ຄວາມເຂົ້າໃຈ ແລະ ຂ້ອຍກໍໝັ້ນໃຈ ເຈົ້າຕ້ອງເຈີຄົນທີ່ດີກວ່າ. ຂ້ອຍຂໍພຽງຢືນເບິ່ງເຈົ້າຢູ່ທີ່ໄກ ຫຼັບຕາ ເພາະວ່າມັນເປັນສິ່ງສຸດທ້າຍທີ່ຂ້ອຍຈະເຮັດໄດ້ ເພື່ອຄວາມສຸກ ແລະ ທຸກຢ່າງ ເພື່ອທາງທີ່ເຈົ້າຈະກ້າວໄປ ແຕ່ຖ້າຍັງມີຂ້ອຍຢູ່ ເຈົ້າອາດຈະໄປບໍ່ເຖິງຄວາມຝັນທີ່ສວຍງາມ ຕາມຄວາມຫວັງທີ່ວິງບໍ່ເຄີຍ ຖ້າຄວາມຮັກຕ້ອງເສຍສະຫຼະ ຄົງບໍ່ຢາກຈະພຽງຂ້ອຍໜີໄປ ແຕ່ເພື່ອແລກກັບຄວາມສຸກທີ່ເຈົ້າຈະໄດ້ຮັບ ຂ້ອຍຍອມ. ຄວາມຝັນທີ່ສວຍງາມ ຕາມຄວາມຫວັງທີ່ວິງບໍ່ເຄີຍ ຖ້າຄວາມຮັກຕ້ອງເສຍສະຫຼະ ມັນຄົງບໍ່ຢາກຖ້າພຽງຂ້ອຍໜີໄປ ແຕ່ເພື່ອແລກກັບຄວາມສຸກທີ່ເຈົ້າຈະໄດ້ຮັບ ຄວາມຝັນທີ່ສວຍງາມ ຕາມຄວາມຫວັງທີ່ວິງບໍ່ເຄີຍ ຖ້າຄວາມຮັກຕ້ອງເສຍສະຫຼະ ມັນຄົງບໍ່ຢາກຖ້າພຽງຂ້ອຍໜີໄປ ແຕ່ເພື່ອແລກກັບຄວາມສຸກທີ່ເຈົ້າຈະໄດ້ຮັບ ຂ້ອຍຍອມ. ຂໍທັກທາຍສະບາຍດີທຸກຄົນກັນແລ້ວກັນເນາະ. ຂໍຂອບໃຈສຳລັບກອງເຊຍຫຼາຍໆຄົນເນາະ. ຂໍທັກທາຍສະບາຍດີກຳມະການທັງຫົກທ່ານເນາະ. ມື້ນີ້ກໍເປັນມື້ສຸດທ້າຍແລ້ວເນາະ ຮອບຊິງຊະນະເລີດ. ເວົ້າຫຍັງບໍ່ອອກເນາະ ຕອນນີ້ຕື່ນຕັນໃຈແລ້ວ ຕື່ນຕັນໃຈຫຼາຍເນາະ. ຂໍຂອບໃຈທຸກກອງເຊຍກັນແລ້ວກັນເນາະ ຂອບໃຈ. ເອົາເນາະ ສຳລັບຜົນງານເພງທີສອງຕໍ່ໄປນີ້ເນາະ ຢາກໃຫ້ທຸກຄົນມາມ່ວນມາມັນນຳກັນເນາະ. ເປັນຜົນງານເພງແດນແຫ່ງອິດສະຫຼະໃນເວີຊັນຂອງພວກເຮົາເນາະ. ຂໍເຊີນຮັບຊົມ ແລະ ຮັບຟັງກັນໄດ້. ໃໝ່. ເມກມືດຜ່ານໄປ ສີສົດໃສເຂົ້າມາແທນທີ່. ຂໍສຽງຄົນລາວແດ່ເວີຍ. ດັງນັ້ນຫາກອີກບາດເດີ. ສຳລັບງານເທື່ອນີ້ພິເສດກໍແລ້ວກັນເນາະ. ມາໃນແບບຂອງພວກເຮົານະ ສຳລັບຜົນງານເພງນີ້ ແດນແຫ່ງອິດສະຫຼະ. ໂອ້ ເຮ ສວຍງາມຍາມແລງ ແດນແຫ່ງອິດສະຫຼະ ພູຜາປ່າດົງ ທ້ອງທະນາດາອອນສອນ ດອກໄມ້ສັບຊ້ອນ ແສງສະອອນສົ່ງກິ່ນຫອມອວນ ສົດສາດທັງມວນ ມີສິດເສລີ ຮ່ວມສາມັກຄີ ເປັນພີ່ນ້ອງດຽວ ຕໍ່ສູ້ເດັດດ່ຽວ ສ້າງຊີວິດໃໝ່. ເມກມືດຜ່ານໄປ ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ສຸດທີ່ລ້ຳຄ່າ ເປັນນະຄົມໃຫ້ທ່າແດງທົ່ວແຫ່ງຫົນ ເສຍສະຫຼະສູ້ຊົນ ພາກແຜ່ແຜ່ນດິນ ເຂດປົດປ່ອຍນີ້ ຈະຮັກສາສັກສີ ລັດສະໝີ ໄປໃນທົ່ວແດນລາວ. ຂໍສຽງໃຫ້ເຕີ ມືສະຫຼົບຕາ X3 ເດ້. ຕົບມືໃສ່ກັນນະ. ຂໍສຽງໃຫ້ສະໂລມືເບສ X3 ເດ້. ໃນຄ່ຳຄືນມື້ນີ້ເນາະ ກໍເປັນຄ່ຳຄືນມື້ສຸດທ້າຍຂອງພວກເຮົາເນາະ. ຢາກໃຫ້ທຸກຄົນມາມ່ວນ ມາມັນ ມາເຕັ້ນ ມາກະໂດດນຳກັນເນາະ. ທຸກຄົນພ້ອມບໍ່? ວ່າຈັ່ງໃດ? ໄທພ້ອມຫຼືຍັງ? ຖ້າພ້ອມແລ້ວກຽມໂຕເນາະ. One, two, one, two, one, two, three, four. ເຮ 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 ຮຶດ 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 ເຮ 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 ຮ່ວມສາມັກຄີເປັນພີ່ນ້ອງດຽວ ຕໍ່ສູ້ເດັດດ່ຽວສ້າງຊີວິດໃໝ່. ເມກມືດຜ່ານໄປ ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ສຸດທີ່ລ້ຳຄ່າ ເລືອດນະຄົມໄດ້ທ່າແດງທົ່ວແຫ່ງຫົນ ເສຍສະຫຼະສູ້ຊົນ ພາກແຜ່ໄພລີ ເຂດປົດປ່ອຍນີ້ ຈະຮັກສາສັກສີ ລັດສະໝີ ໄປໃນທົ່ວແດນລາວ ແຜ່ລັດສະໝີ. ໄປໃນທົ່ວແດນລາວ. ຂອບໃຈທຸກຄົນສຳລັບມື້ນີ້ນະ. ເຮ ສຸດຍອດ. ເອົ້າ ກອງເຊຍເອັກອາມີຢູ່ໃສ? ວ້າວ ສຸດຍອດອີ່ຫຼີເນາະ. ປ້າໂດ ຜູ້ສາວລຽນຄິວໃຫ້ດອກໄມ້ນັ້ນເອງ. ເທື່ອລະຄົນເດີ ເທື່ອລະຄົນ. ເຈົ້າເນາະ ເຊີນຄະນະກຳມະການເລີຍ. ດິນ ເອັກອາມີຊົມເຊີຍເດີ ຮອບນີ້ຖືວ່າດີທີ່ສຸດໃນທຸກຮອບເລີຍ. ຄືວ່າແບບບໍ່ໄດ້ເບິ່ງວ່າການແຂ່ງຂັນນີ້ແຫຼະ ສຳລັບອ້າຍຄືວ່າມາເບິ່ງອັນດາລາເປັນສິນລະປິນມາຮ້ອງເພງໃຫ້ເບິ່ງ ອາລົມເພງ ເພງທຳອິດຫາເພງທີສອງ ໄດ້ໝົດເລີຍເດີ ຊົມເຊີຍຫຼາຍ. ຖ້າມີປຸ່ມທອງ ອ້າຍກົດປຸ່ມທອງໃຫ້ເລີຍ ແຕ່ວ່າມັນບໍ່ມີ ເສຍດາຍຢູ່. ຄິດວ່າທຸກຢ່າງມີການພັດທະນາຂຶ້ນດີຫຼາຍ ມືກອງກະຕີແໜ້ນຂຶ້ນ ຈາກຮອບທຳອິດຕີເບົາໆ ມີໂຊຄີບອດ ມີໂຊເບສ ມີຫຍັງ ແຕ່ໂຊເບສຍັງໜ້ອຍໜຶ່ງເດີ ເທມໂປຍັງບໍ່ຈູນກັບກອງເດີ ແຕ່ກະພັດທະນາເອົາ. ແລ້ວຮອບສຸດທ້າຍ ຮອບນີ້ອ້າຍຂໍເວົ້າຄຳດຽວວ່າຊົມເຊີຍ. X Army ເກືອບຮອດ X Japan ພຸ້ນເນາະ. ຊົມເຊີຍເດີ ນຶກວ່າເບິ່ງດາລາເກົາຫຼີເຮັດຄອນເສີດຊັ້ນດອກ. ສາວໆກໍໃຫ້ກຳລັງໃຈເພິ່ນເນາະ ເບິ່ງແມ່ນຄືເກົາຫຼີເລີຍ. ຄັນບໍ່ບອກວ່າແມ່ນຄົນລາວ ເກົາຫຼີໂລດແຫຼະ. ຄວາມນິ້ມນວນ ຄວາມພ້ອມພຽງເນາະ ມີມືກີຕາສອງຄົນ ແຕ່ໃຊ້ໃຫ້ເປັນປະໂຫຍດທີ່ສຸດ ສຸດຍອດເລີຍ. ອັນນີ້ແຫຼະ ອ້າຍບອກວ່າຄັນມີມືກີຕາສອງຄົນຕ້ອງໃຊ້ໃຫ້ເປັນປະໂຫຍດ ບໍ່ແມ່ນມາຫຼິ້ນແບບດຽວກັນ ຄອດແຕກຄືກັນ ຄອດສຽງຫວານຄືກັນ ບໍ່ແມ່ນ ມັນຕ້ອງແຍກກັນນີ້ໃຫ້ມັນອອກ ແລະ ການຫຼິ້ນແຕ່ລະເພງ ແຕ່ລະທ່ວງທຳນອງ ແຕ່ລະອາລົມ ມັນເຮັດໃຫ້ພວກເຮົາມາເບິ່ງຄອນເສີດດີໆເນຍ. ເພາະສະນັ້ນ ຊົມເຊີຍ ຮອບນີ້ພວກເຈົ້າເຮັດຄືອາຈານໝີເວົ້າ ເຮັດໄດ້ດີຫຼາຍ. ໂຊກດີ. ເຈົ້າ. ຂໍເສີມຕື່ມກັບເອັກອາມີເນາະ ກໍຄືອ້າຍໝີເລີຍ ຢາກໃຫ້ປຸ່ມທອງເລີຍ. ອ້າຍສັດທາໃນໂຕວົງພວກໂຕທີ່ລວມກັນມາດົນ ແຂ່ງມາເກືອບໝົດທຸກບ່ອນທີ່ແຂ່ງໄດ້ໃນປະເທດລາວເນາະ. ອົກຫັກຢູ່ນີ້ ກໍຍັງມາອີກປີທີສາມ. ອ້າຍຄິດວ່າຄັນພວກໂຕບໍ່ໄດ້ປີນີ້ ກໍຊິເຫັນໂຕປີໜ້າອີກ. ອ້າຍຄິດວ່າຄະແນນທີ່ອ້າຍໃຫ້ນີ້ ຫວັງວ່າມັນຊິເປັນຂອງຂວັນໃຫ້ພວກໂຕໄດ້ສຳລັບປີນີ້ເນາະ. ຂໍຂອບໃຈ.